ຕັ້ງແຕ່ຝາກບອກບ່າວໂອລີ ຝາກບອກບ່າວໂອລີແດ່ເດີ ເພິ່ນວ່າ ເພິ່ນໂທມາແຕ່ເຊົ້າ ຊິມາມື້ນີ້ ເພິ່ນວ່າດ່ວນຂະໜາດ ມື້ນີ້ດ່ວນແຮງ ເພິ່ນຊິມາມື້ນີ້ ໂທບ່າວໂອລີບໍ່ຕິດ ເພິ່ນວ່າ ແມ່ນແລ້ວ ບ່າວໂອລີຄາວຽກ ເຈົ້ານັດເພິ່ນບໍ່ ວ່າຊິມາເຊັນມານັ້ນນະ ແບບວ່າເພິ່ນເວົ້ານະ ທີແລກນະ ວ່າຊິມາທີ 16 ດຽວນີ້ນະທີ 15 ນີ້ ບ່າວໂອລີກໍເລີຍບໍ່ເຂົ້າໃຈຕົວນີ້ ສະແດງວ່າລາວຊິມາມື້ນີ້ແມ່ນບໍ່? ມານີ້ ສົດໆຮ້ອນໆ ລາວໂທມາ ລະອັນນັ້ນ ບ່າວໂອລີ ລາວມາລະຊິໃຫ້ລາວຢູ່ໃສກ່ອນອື່ນນະ? ອັນນີ້ລະເຮົາຍັງບໍ່ໄດ້ຮູ້ນະ ອັນນີ້ເຮົາຊິຢູ່ໃສ ອັນນີ້ບໍ່ຮູ້ນີ້ ເພາະວ່າຈັກລາວຄຸຍກັບພີ່ກັບນ້ອງທາງນີ້ລາວບໍ່ ຫຼືວ່າເອື້ອຍນາງອີ່ຫຍັງນະ ໃນເມື່ອລາວບໍ່ໄດ້ມີບ່ອນຢູ່ ເຮົາກໍບໍ່ໄດ້ມີບ່ອນຢູ່ໃຫ້ລາວເດ້. ຄັນແບບວ່າບ່າວໂອລີມີງົບຈັກເລັກຈັກໜ້ອຍນີ້ ຊື້ຕຽງນ້ອຍນະ ຈັກສອງໜ້າ ລະຊື້ຜ້າບັດມາອ້ອມໃຫ້ເຂົານອນໃນຫັ້ນ ເປັນໄປໄດ້ບໍ່? ນອນໃນດິນເຂົາແຫຼະ ຕອນນີ້ນະ ໄດ້ປຸກເຮືອນປຸກ ຊານ ບ່າວໂອລີສາລະພາບເລີຍ ບໍ່ມີງົບຫຍັງເລີຍໃນກ່ຽວກັບຕົວນີ້. ບ່າວໂອລີມີງົບແລ້ວ ເຂົາໄດ້ງົບຂາຍດິນນະມາເຮັດເຮືອນນັ້ນນະ ຕອນນັ້ນ. ອໍ ບ່າວໂອລີຕຸກຕິກໄປໃສບໍ່ໄດ້ໃນງົບຕົວນີ້ ເພາະວ່າຄັນຊິໃຫ້ໄປນອນຜູ້ອື່ນ ເຮືອນຜູ້ອື່ນ ມັນຄືເຫັນຫັ້ນແຫຼ້ວ ແຕ່ມັນຍາກຢູ່ຫຼາຍມື້ເນາະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ໂອ້ຍ ສະບາຍດີເດີພີ່ນ້ອງ. ຕອນນີ້ນ້ອງແຕເພິ່ນໂທມາພີ່ນ້ອງເອີຍ ໃຫ້ອັນໂທມາແຕ່ເຊົ້າດ່ວນເລີຍ ເພິ່ນວ່າ ຝາກໄປບອກບ່າວໂອລີແດ່ເນາະ. ເຮົາກໍເລີຍມາເປີດຄລິບ ເຮົາຍັງບໍ່ໄດ້ຊ່ວຍໜ້າ ຍາມຕື່ນນອນໃໝ່ເນາະ. ທາງນ້ອງແຕເພິ່ນກໍໄດ້ໃຫ້ຝາກໄປບອກບ່າວໂອລີດ່ວນເລີຍ ເພິ່ນວ່າ ເຊົ້າມື້ນີ້ເນາະ. ເຮົາຊິເປັນເລື່ອງໃດກໍໄປຟັງນຳກັນເລີຍດີກວ່າ ຈັ່ງບໍ່ເສຍເວລາເນາະພີ່ນ້ອງ. ໄປ ແລ້ວເຮົາກໍຊິບອກບ່າວໂອລີເລີຍ ຊິມາມື້ນີ້. ແມ່ນໆ. ໂອ້ ຊິຂຶ້ນລົດຈັກໂມງບັດນີ້? ບໍ່ ເມືອລົດສ່ວນໂຕ ເມືອນຳປ້າເດ້ ປ້າເມືອຫຍັງກໍເອີ້ນ ເມືອຢຽບເຮືອນໃພ້ ວ່າເມືອຂຶ້ນເຮືອນໃພ້. ໂອ້ ຊິລ່ວງໄປອັນບ່ອນຢູ່ເຈົ້າເລີຍ. ບໍ່ແລ້ວ ມັນບໍ່ຮອດ ເພາະມັນໄປຄົນລະທາງ ບ້ານລຸງໄປທາງຫຼັກ 90 ເດ້. ເຈົ້າຊິມາໃສກໍຊັ້ນນະ ຕົກລົງນະ? ຊິລົງຢູ່ເຊໂນ ເພາະວ່າບ້ານເພິ່ນໄປທາງຫຼັກ 90 ບ້ານໄປຄົນລະທາງຫັ້ນນະ. ເອົາ ໄປເຊໂນ. ຊິມາພ້ອມເພິ່ນ ປະມານຈັກໂມງຮອດນະ? ດຽວຮອດ ດຽວໂທບອກອີກເດີ ເພາະວ່າຕອນນີ້ກໍຍັງບໍ່ໄດ້ອອກຢູ່ຫັ້ນນະ. ອໍ ພໍດີເລີຍ ສະອາຍກັບມາແຕ່ດົງເຫັນ ປະມານທ່ຽງບ່າຍນີ້ ພໍດີເຈົ້າຮອດ. ໄປດົງເຫັນບໍ່ມື້ນີ້? ແມ່ນ ວ່າຊິໄປອັນຕັ້ງເຮືອນໃຫ້ພໍ່ເຈົ້າ ແລ້ວຕັ້ງໃຫ້ລາວເປັນຊ່າງເດ້ ລາວເຮັດບໍ່ເປັນ ລະຊິໄປເຄິ່ງໃຫ້ລາວ ໃຫ້ລາວກໍ່. ໄປແລ້ວບໍ່ຕອນນີ້ ຫຼືວ່າແນວໃດ? ຍັງ. ຈັກໂມງອອກໄປ? ຈັກໜ້ອຍນີ້ແຫຼະ ກິນເຂົ້ານີ້ແຫຼະ. ແລ້ວກໍມື້ໃດຊິໄດ້ໄປອີກບາດນີ້? ໂອ້ ຈັກແລ້ວບາດນີ້ ຢາກໄປນຳບໍ່? ແມ່ນ ຢາກໄປນຳ ໄປຫຼິ້ນນຳລາວເລີຍຫັ້ນນະ. ໂອ້ ມັນໄດ້ໄປດຸຢູ່ດອກ. ມື້ໃດໄດ້ໄປລະຊິບອກເດີຊັ້ນນະ. ໂອເຄ. ເປັນໄດວ່າ ເວົ້າກັບບ່າວໂອລີວານນີ້ວ່າມື້ຮືບໍ່ຊິມານະ? ແມ່ນ ທຳອິດເພິ່ນວ່າມື້ຮື ເພາະວ່າຄວບ 3 ມື້ຫັ້ນນະ ແລ້ວເພິ່ນວ່າເພິ່ນປ່ຽນໃຈວ່າມື້ນີ້ຫັ້ນນະ. ໂອ້ ເພິ່ນປ່ຽນໃຈວ່າຊິມາມື້ນີ້ ແລ້ວຊິມາພ້ອມເພິ່ນເລີຍ. ແມ່ນ ຝາກບອກລາວແດ່ເດີ. ບ່າວໂອລີນະບໍ່? ແມ່ນ ໂທຫາເພິ່ນຍັງບໍ່ຕິດ ເຫັນເພິ່ນເອົາເມຍເພິ່ນໄປກວດບໍ່ ຫຼືວ່າແນວໃດ? ບໍ່ ເອົາຄົນນ້ອຍ ລູກເພິ່ນນະ. ເປັນຫຍັງອີກແຫຼະ? ເພິ່ນອັນເຈັບທ້ອງຊື່ໆ ໄປຈອບແລ້ວເຊົ້ານີ້ ເພິ່ນແລ່ນຫຼິ້ນແລ້ວ. ເດັກນ້ອຍບໍ່ຄ່ອຍກິນເຂົ້າ ເຮີ້ຍ ມັນກໍແນວນັ້ນແຫຼະ. ເຈັບກະເພາະແຫຼະເນາະ. ເຈັບກະເພາະ ເຈັບຫຍັງຕ່າງໆແຫຼະ. ຊ່າງເປັນແທ້ນີ້ເນາະ ຊິມາອັນ ມາບັດນີ້ມາຢູ່ເຮືອນເອື້ອຍເທືອງບໍ່ ຫຼືຊິຊື້ຕຽງປຸກຕູບຢູ່ສ່ວນຕົວກັບຜົວ ມັນຈັ່ງບໍ່ຜິດໝູ່ນະມານ້ອງແຕ ສາອ້າຍຄິດວ່າ. ດຽວຖາມກັນກ່ອນ ຖາມກັນກ່ອນ ຍັງບໍ່ໄດ້ຖາມກັນ. ລົມກັນກ່ອນໂຕນີ້ເນາະ. ເພາະວ່າແມ່ນຢູ່ ເຮືອນເຮົາຄົນຮູ້ຈັກກໍໄດ້ ຊາອ້າຍຄິດ ຊື້ຕຽງມາແລ້ວເອົາຜ້າບັດໄປອ້ອມຢູ່ກັບຜົວສອງຄົນນະ ໄຄກວ່າ ຊາອ້າຍຄິດວ່າໄດ໋. ດຽວຖາມກັນກ່ອນອັນນີ້. ໃນດິນຕົວເອງມີຫຍັງກໍເຮັດກິນໄປ ຕົ້ມໝີ່ຕົ້ມຫຍັງກໍໄດ້ ມັນຈັ່ງບໍ່ລົບກວນນັ້ນ ຄອບຄົວໝູ່ກໍດໍນະ. ແມ່ນຢູ່ ໝູ່ໃຫ້ພັກກັນ ເຮົາກໍເກງໃຈເຂົາກ່ອນຫັ້ນແຫຼ້ວເນາະ. ແມ່ນຫັ້ນແຫຼະ. ຄິດໃສ່ໃຈເພິ່ນໃຈໂຕແລ້ວ ເວົ້າງ່າຍໆຊະ. ການຄົນມາຢູ່ເຮືອນນີ້ມັນຍາກຄືຫຍັງນີ້. ຄັນຢູ່ເຫິງຫັ້ນນະ ຄັນຢູ່ດຳມື້ສອງມື້ນີ້ບໍ່ເປັນຫຍັງດອກ ສອງສາມມື້ແບບນີ້. ນີ້ສົມມຸດວ່າຢູ່ເປັນເດືອນ ຈົນເຮືອນຈົນຊານແລ້ວແບບນີ້ນະ. ເປຍຜົມບໍ່ປະ? ມາ ຂ້ອຍເປຍໃຫ້. ດຽວເປຍຜົມໃຫ້ປ້າກໍເດີ ບໍ່ເດີ. ບັດມາຮອດລະບອກເດີ. ເປຍເປັນຢູ່ບໍ່ ເປຍປີ້ນ? ໂອເຄເດີນ້ອງແຕເດີ. ໂອເຄ. ອ້າວ ພີ່ນ້ອງເອີຍ ຫຼັງຈາກທີ່ນ້ອງແຕເພິ່ນໂທມາຝາກບອກບ່າວໂອລິແລ້ວກໍ ໂອ້ ເພິ່ນຊິມາມື້ນີ້ພີ່ນ້ອງເອີຍ ທາງເຮົາກໍໄດ້ເນາະ ຊິໄດ້ຍ່າງໄປບອກບ່າວໂອລິ. ອ້າວ ຕື່ນນອນຕອນເຊົ້າໃໝ່ພີ່ນ້ອງເອີຍ ຕື່ນແຕ່ເຊົ້າແທ້ ຕັ້ງແຕ່ເພິ່ນໂທມາສົ່ງຂ່າວແລ້ວວ່າຊິມາມື້ນີ້ວ່າຊັ້ນ. ທີແລກວ່າຊິເປັນມື້ອື່ນເນາະ ເພິ່ນໂທບ່າວໂອລິບໍ່ຕິດ ເພິ່ນວ່າ ເພິ່ນກໍເລີຍໂທມາບອກແຈ້ງໄວ້ຫັ້ນນະເນາະ. ເພິ່ນຊິມາພ້ອມປ້າເພິ່ນເລີຍ ປ້າເພິ່ນມາພໍດີ ເພິ່ນກໍເລີຍຊິມາຫັ້ນນະ. ທີແລກວ່າຊິເປັນມື້ອື່ນພຸ້ນລະເນາະ. ໄປ ພີ່ນ້ອງ ຍ່າງໄປຫາບອກບ່າວໂອລິຊະກ່ອນ. ອ້າວ ລືມມອດໄຟ ມອດໄຟນະເຮີ້ຍ. ລືມປິດໄຟໜ້າບ້ານ ໜ້າບ້ານກໍໄດ້. ຕອນແລງນັ່ງສະລອນຢູ່ສ່ຳລູກນົກ ນັ່ງຄອຍທາງຄົນ. ໄປຫາບ່າວໂອລິກັນ ສົ່ງຂ່າວເພິ່ນກັນ ທາງໃດແລ້ວເດ້. ສຳບາຍດີ. ນັ່ງກ່ອນ. ນັ່ງ ນັ່ງ ນັ່ງ. ບອກວ່າມາຊື້ຮຽບຮ້ອຍ ຈະໄປກິນບໍ່? ເອີ ໄດ້ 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 ບໍ່ຍາກດອກຊ່ຳນະ. ສະບາຍດີ ສະບາຍດີ. ເຊັນໄວ້ກ່ອນ. ເບິ່ງ ເຊັນມາເຕີມກິນ ໃຜກິນແລ້ວນີ້? ລຸງບິວ ລຸງບິວ. ລຸງບິວມາບໍ່ນີ້? ລຸງບິວມາເຕີມເງິນ ມານີ້. ເອີ. ອ້າວ ລູກອັນບໍ່ນອນ ວ່າຊິອຸ້ມເມືອໃຫ້ຍ່າ ຕົວເອງພັດຊິນອນເສີຍ. ມີຂ່າວດ່ວນດຽວນີ້. ຂ່າວດ່ວນໃດ? ຂ່າວດ່ວນໃດ? ຕັ້ງແຕ່ຝາກໃຫ້ມາບອກບ່າວໂອລິດ່ວນ ເຂົາໂທບໍ່ຕິດ. ບໍ່ໄດ້ລະ. ຮະ? ໂທບໍ່ໄດ້ລະ. ເຮັດຮຽບຮ້ອຍເບິດ ຈັ່ງລາວເຊັດໂຕກ່ອນເບິ່ງ. ລາວບໍ່ມີເງິນມາບໍ່? ບໍ່ແມ່ນອັນນັ້ນ. ແມ່ນຫຍັງອັນນີ້? ປາດເອົາ. ເຮັດດີກວ່າເຮີ້ຍ. ແມ່ນຫຍັງບາດນີ້? ຫາຈິງຈຸກ. ເອີ ກິນຮຽບຮ້ອຍເບິດກ່ອນຈັ່ງຊິເລົ່າ. ບ່າວໂອລິບໍ່ຮັບດອກ ວ່າຕື່ນນະ ບ່າວໂອລິວຽກຫຼາຍແຮງ ມາແຕ່ໂຮງໝໍຄືນນີ້ ໄປໂຮງໝໍ ມັນບໍ່ໄດ້ຮັບໃຜ ມັນກຸ້ມໃຈ. ອ້າວ ສະບາຍດີພີ່ນ້ອງ. ໃສວ່າຈະໄປເຈາະເຮືອນແຕ່ເຊົ້າ ຄືວ່ານັດກັນແຕ່ເຊົ້າ. ໄປ. ເຮົາໄປບໍ່ໄດ້ເດ້ ລູກເຮົາບໍ່ສະບາຍ ເຮົາບອກຕາວຽງນະ. ແລ້ວໄດ້ຈັກຄົນຈະໄປເຈາະເຮືອນນະ? ຈະ ບ່າວຈ້ອຍນີ້ໄດ້ບໍ່? ຈັກແລ້ວ ບໍ່ທັນຖາມ. ໂອ້ ບ່າວວຽງໄຊ ຢ່າໂທເບິ່ງດູ. ບ່າວຈ້ອຍ ອ້າຍລາວ ແລ້ວກໍເຈົ້າ ແລ້ວກໍບ່າວວຽງ ແລ້ວກໍສອງສາມຄົນ ແລ້ວກໍໄປນຳ ເອີ້ນເອົາຄົນອັນນັ້ນເຂົາອີກ ພໍ່ແພດມັນ. ບ່າວຈ້ອຍ Channel ຢູ່ພຸ້ນແລ້ວ ຈ້ອຍ ຜົວ ອ້າຍກໍໄປໃຫ້ເດ້ ບ່າວມົນນະ ແລ້ວກໍອ້າຍປອນ ຂ້ອຍ ບ່າວວຽງໄຊ. ເອີ ເພິ່ນອອກມາ ຖາມເບິ່ງໄໝ? ເອົ້າ ອອກມາແລ້ວບໍ່? ຢູ່ໃສໂນ? ຫື? ຢູ່ໃສໂນ? ຕະຫຼາດແລງນີ້. ອອກມາແລ້ວ. ເອີ ບ່າວວຽງໄຊເດ້ຊະ. ໃສ? ບ່າວວຽງໄຊນັ້ນ. ຈັກແລ້ວ ຂ້ອຍກຳລັງວ່າຊິໂທຫາຢູ່ນີ້. ຊິຂີ່ລົດຫຍັງໄປນະ? ເອົາ ຂ້ອຍຂີ່ລົດຈັກນີ້ແຫຼະ ຂ້ອຍຂີ່ລົດຫຍັງ ຂ້ອຍບໍ່ມີລົດໃຫຍ່ເນາະ. ມີແຕ່ວ່າຖ້າຂີ່ລົດນຳຈານບອດເດີ ມັນໜາວ. ຈັກໜ້ອຍຈານບອດກໍອອກຮອດ ລາວຊິອອກລະ. ຢູ່ໃສເດນະ? ບໍ່ໄດ້ຈັກຂີ່ນຳກັນຈັກດີ້ບໍ່ດຽວນີ້? ຂີ່ນຳກັນແຫຼະ ກັນບໍ່ໄປກ່ອນເນາະ ໄປກ່ອນແລ້ວກໍ ຫຼືວ່າເຈົ້ານັດ ຫຼືວ່າເຈົ້ານັດກັບອ້າຍລາວບໍ່? ຫຼືວ່າເຈົ້າຊິໄປກ່ອນກັບອ້າຍລາວບໍ່? ຖ້າ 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 ຢູ່ເຮືອນ. ໂອເຄຈານ ໄປຍໍຊ່ອຍກັນ ເຮົາຊິເລົ່າສູ່ເບົາຟັງ. ຄືນວານນີ້ນະ ເຮົາຝັນ ເຮົາຝັນວ່າເຮົານະໄປຢູ່ສວນ ສວນມັນຕົ້ນ ແລ້ວກໍມີສວນຢາງແດ່ຮອບໃນຫັ້ນ. ເຮົາຢູ່ກັບບ່າວວຽງໄຊກັບເຈົ້າແດ່ ຖືກອ່ອງກະເປົາ ແລ້ວມີລົດຄັນໜຶ່ງມາເອີ້ນເອົາເຮົາ ນີ້ບັກນີ້ລະ ເຂົາວ່າ ແລ້ວລົງມາຈັບເອົາເຮົາຂຶ້ນລົດຜູ້ດຽວເຮົາເລີຍນະ ຈັບເຮົາຂຶ້ນລົດຜູ້ດຽວ ແລ້ວລະຂີ່ໄປບາດນີ້ ຂີ່ໄປແລ້ວເຮົາເລົ່ານັ້ນນີ້ສູ່ເຂົາຟັງ ໄປຮອດຕະຫຼາດລະເຮົາຂໍລົງ ແລ້ວເຮົາຕື່ນ ບັດວານນີ້ບາດ ເຮົານະວ່າຊິອັນນັ້ນມາທາງສະຫວັນ ເຮົາລັດ ລັດ ລັດໄປທາງເຮົາມາຕັ້ງແຕ່ເຮືອນປ້າວອນຫັ້ນນະ ລັດເຂົ້າໄປ ລັດເຂົ້າໄປ ບັດໄປຜິດທາງເຂົ້າດົງ ຜ່ານຕົ້ນໄມ້ໃຫຍ່ລອດເຂົ້າໄປ ຕົ້ນໄມ້ນະມັນຂ້າມທາງໜຶ່ງໂລດ ແລ້ວເຂົ້າໄປແລ້ວເລິກ ຜ່ານດົງບາດນີ້ ຜ່ານດົງທາງມັນລອດ ຄືທາງເຮົາໄປຫາງົວນີ້ກໍໄປຢູ່ຫັ້ນລະເຮົານະ ໄປເຮັດຫຍັງນະ ຈັກ ເຮົາໄປແລ້ວວ່າຊິລັດໄປ ແລ້ວມັນຮອດກາງດົງແລ້ວມັນມີອັນທົ່ງນານ້ອຍທົ່ງນາໜຶ່ງ ບັດຮອດທົ່ງນານ້ອຍນັ້ນລະ ເຮົາຈອດໂຮມ ເຮົາເບິ່ງໂທລະສັບບໍ່ມີສັນຍານຈັກຂີດເລີຍ ຄືນມາບໍ່? ແລ້ວລະຍັງຢາກໄປຢູ່ໄດ໋ ນັ້ນກໍໄດ້ ບໍ່ມີທາງອະໄລ ຢາກໄປເຮັດຫຍັງຄວາມໝາຍນະ? ວ່າຢາກລັດໄປຫັ້ນນະ ແລ້ວລະເອົາພະຂຶ້ນມານົບ ແລ້ວລະອະທິຖານ ລະເລີຍຕັດສິນໃຈຄືນມາບັດນີ້ ຕັດສິນໃຈຄືນມາລະ ທ້າວຜ່ານອັນຕົ້ນໄມ້ອັນນັ້ນ ຕົ້ນໄມ້ກົງຫັ້ນນະ ເຮົາຈັ່ງສ່າງມາ ແລ້ວດົງເຄີຍມີກໍບໍ່ເຫັນ ຫຼົງທາງເດ້ ຫຼົງທາງ ບໍ່ແມ່ນວ່າຫຼົງທາງນະ ໄປມົ້ວທົ່ວໂດຍທີ່ໄຮ້ເຫດຜົນແຮງ. ຄັນທາງລັດຄົນມັນຕ້ອງມີທາງຄົນທ່ຽວ ມັນຕ້ອງມີທາງລົດ ອັນນີ້ລະບໍ່ເຫັນຮອດຮອຍລົດຈັກກໍໄປ ບໍ່ຫາຍເນາະ ເອີ ປ້າເຮົາອະ ເພິ່ນມາວ່ານີ້ວ່າເມື່ອຍ ມາລະມານອນແລກໆໂລດ ນອນແລກໆ ຈົນເຫຍົາເຮົາ ຈົນວ່າຊິຕາຍ ຈົນບໍ່ປາກ ຈົນມາຈົນບໍ່ປາກນຳແມ່ທູ່ ເລົ່າເລື່ອງຄວາມຝັນນະ ຝັນນະ ມັນບໍ່ແມ່ນຝັນໄດ໋ ເຮົາໄປອີ່ຫຼີນີ້ ໄຟໄໝ້ລົດຄົນ ເຕັງແລ້ວເອົາໄຟໄປມອດ ເອົານ້ຳໄປມອດ ເຮົາວ່າຊິໃຫ້ ມັນຕ້ອງມີແນວຄວາມຄິດຄວາມແຕ່ງ ເຮົາວ່າຊິໃຫ້ ບັດອອກມາຈາກຫັ້ນບັດ ຄືຄວາມຝັນຢູ່ ຝັນວ່າເຫັນໝາກ ເຂົາຂາຍໝາກໄມ້ເຫຼືອງເຕັມ ບັດອອກມາຈາກປ່າໄດ້ແລ້ວ ເຂົາຂາຍໝາກໄມ້ເຕັມຢູ່ແຄມທາງ ເອີ ເຮົາວ່າໄປແບບລຳມັນລອຍອີ່ຫຼີ ໄປຜູ້ດຽວແລ້ວພັດຢາກລັດໄປ ແລ້ວພັດໄປທົ່ວທີບ ໃຈກໍລອຍເທົ່າໃດ ໃຈລອຍໄປຢູ່ຫັ້ນລະ ຄຶດນັ້ນຄຶດນີ້ຢູ່ຫັ້ນລະ ເຮົາຍັງງຶດຢູ່ ຕົ້ນໄມ້ໃຫຍ່ນັ້ນລະກໍ ຄຶດມາຍັງໝາກໜາວກຸ້ມເງືອກກຸ້ມເງືອກຢູ່ ເວົ້າໄປທົ່ວທີບ ບໍ່ ເວົ້າຄືມັນແປກນະບອດ ຄົນເຮົາມັນຊິໄປ ມັນຊິລຸຍໄປຢູ່ຫັ້ນຊະບໍ່ຫັ້ນນະ ຄັນລະທາງລັດໄປທາງໃຫຍ່ນີ້ມັນຕ້ອງແປນ ຮູ້ວ່າຕົວເອງ ເຄີຍລັດຢູ່ ເຮັດໃດ ເຄີຍລະ ເຮົາ ມັນມີສອງທາງລະ ເຮົາໄປຜິດທາງລະ ໄປຢູ່ຫັ້ນນະ ມັນຮອດວັດແລ້ວ ມັນມີວັດອັນໜຶ່ງ ລົງໄປຫັ້ນ ເຈົ້າຊິເລົ່າຫຍັງນະດຽວນີ້ ເລົ່າອັນນ້ອງແຕ ເລົ່າຫຍັງລະ ນ້ອງແຕຝາກບອກເວົ້າອີ່ຫຼີນີ້ເດີ ໂທລາວ ລາວບໍ່ຕິດ ວ່າໃດລະ ວ່າຊິມາມື້ນີ້ ເອີ ແລ້ວແຕ່ລາວແຫຼະ ລາວມີເງິນຄ່າລົດຢູ່ບໍ່? ຍັງວ່ານີ້ແຫຼະ ລາວກໍຊິມີແລ້ວວ່າ ລາວຊິມາລົງໃນເຊໂນນີ້ ເລື່ອງຄ່າລົດນະ ຂາມານະ ເຮົາຊິ ຄັນລາວມີລະໃຫ້ລາວອອກ ເພາະວ່າເງິນເຮົາ ນຳເຮົານະມັນເຫຼືອ 5-6 ແສນເດ້ ຕາມມາແຈ້ງຕົວນັ້ນແລ້ວ ໄວ້ໃຫ້ລາວເມືອ ລາວມາລາວ ລາວຊິເມືອໂລດບໍ່ໄດ້ນີ້ ເຮົາບໍ່ຮູ້ໄດ໋ຕົວນັ້ນ ເພາະວ່າເຮົາບໍ່ໄດ້ຮູ້ວ່າລາວຊິຢູ່ໃສເດ້ ເພາະວ່າເຮົາບໍ່ໄດ້ມີງົບຮັບຜິດຊອບຕົວນີ້ໄດ໋ ບ່າວບອດເອີຍ ບັດ ຮະ ບັດບໍ່ ພວກເອີຍ ໃຫ້ນ້ຳມັນໃຫ້ອ້າຍແດ່ ອັນນັ້ນ ຂາຍລິດເທົ່າໃດ? ຂວດລະ 35 ພຸ້ນນະ ຂາຍໄດ໋ ຮະ ຂາຍກະຊວນ ເອີ ກະຊວນລາຄາເທົ່າກັນນະມາ ຈັກແຫຼະ ມື້ນີ້ນະ ນ້ຳມັນແອັດຊັງນະ ລາຄາ 46,000 ພຸ້ນມັນຂຶ້ນນະ ປິດໝົດໃນເຊເວັ່ນ ເຂົາຊິຂຶ້ນ ໃຫ້ລາວ 35 ແລ້ວ ຂວດນັ້ນນະ ນັ້ນ ເວົ້າອີ່ຫຼີ ບອກທາງ ໃຫ້ໂລດ ໃຫ້ແຕ່ຂວດນັ້ນລະ ໃຫ້ຂວດນັ້ນແລ້ວກໍພໍນະ ບອກມາ. ຄັນອັນນັ້ນລອງປຶກສາກັບຜູ້ໃຫຍ່ເພິ່ນ ຄັນວ່າຊິເຮັດເຮືອນເຮັດຊານໃຫ້ນ້ອງແຕຢູ່ແລ້ວນະ ຊື້ຕຽງຈັກສອງໜ້າຕຽງນ້ອຍນະ ມາແລ້ວຊື້ຜ້າບັດມາອ້ອມໃຫ້ເຂົານອນໃນຕິນເຂົາແລ້ວ. ນອນນະນອນໄດ້ ແລ້ວມັນບໍ່ມີຕົວຮັບຜິດຊອບທີ່ວ່າຄ່າໃຊ້ຈ່າຍທີ່ເຂົາຢູ່ ກໍບໍ່ບອດ ໃນເມື່ອທາງຜູ້ໃຫຍ່ເພິ່ນເວົ້າແລ້ວເດ້ ທາງຜູ້ໃຫຍ່ເພິ່ນເວົ້າແລ້ວ ເພິ່ນກະຖືວ່າຊ່ອຍ ມັນຊ່ອຍຫຼາຍເທື່ອແລ້ວເພິ່ນເວົ້ານະ ລະມີແຕ່ວ່າຊິເຮັດເຮືອນເຮັດຊານໃຫ້ກໍຕາມງົບປະມານ ຖ້າມັນບໍ່ພໍໜ້ອຍໜຶ່ງນະ ເພິ່ນຕື່ມໄດ້ຢູ່ງົບປະມານ ອັນເຮັດເຮືອນນະ ຂ້ອຍກໍບໍ່ຈັກແນວຄືກັນ ໃນເມື່ອ ຄັນຖ້າມີຜູ້ໃຫຍ່ທ່ານອື່ນເນາະ ອັນນີ້ກໍອັນເວົ້າລີອັນປະຊາສຳພັນໄປເລີຍ ມີຜູ້ໃຫຍ່ທ່ານອື່ນຢາກອັນນັ້ນ ໂດຍ ຢ່າເຂົ້າມາລູກ ຢ່າເຂົ້າມາ ພໍ່ຖ່າຍຄລິບກ່ອນ. ຄືນະອັນດຽວຕິ ອັນດຽວຄືນ້ອຍແຮງແທ້ວະເນາະ. ລູກໜຶ່ງວ່ານັ້ນນະ ເຈົ້າຊິຖອກໃສ່ອີກ ເຈົ້າກໍລຸບແລ້ວ. ແຕ່ລາວກໍຈະເອົາສອງແມ່ອັນດຽວນີ້ບໍ່ 30 ຖາມແລ້ວກັນ 36,000 ຫານ 10 3,600. ມັນຕັ້ງແຕ່ຊິມາຢູ່ແບບໃດ ຄັນສົມມຸດມາຢູ່ເຮືອນຜູ້ອື່ນເນາະ ເກງໃຈຜູ້ອື່ນເຂົາແລ້ວ ຄືຫຼາຍເຄີຍນອນຢູ່ຕູບຕຽງ ແລ້ວມັນຫາກບໍ່ມີເງິນດູແລເຂົາໃນສ່ວນນີ້ບໍ? ເອີ ແມ່ນ ເງິນ ແລ້ວກໍເຂົ້ານ້ຳຊ່ຳປາ ໄອ້ບອດ ມັນລຳບາກ ບ່ອນອາບນ້ຳອາບໃນ ໂຕນີ້ນະ ຄືເຮົາບໍ່ມີງົບປະມານດູແລໃນໂຕນີ້ລະ ເຮົາຕ້ອງແບບນີ້ ດຽວນີ້ນະ ຊິໃຫ້ລາວລົງມາເພື່ອເຊັນໜັງສືໃນການຊື້ຂາຍທີ່ດິນ ໄດ ຕາມຜູ້ໃຫຍ່ເພິ່ນເວົ້ານຳເບົາອີ່ຫຼີ ແລ້ວກະເບົາອີ່ຫຼີກະຄຶດນີ້ ເພາະເຮືອນນີ້ຍັງຊິເຮັດອີກ 4 ຄູນ 6 ເຮືອນນະ ເພາະວ່າເຮົາຢາກໄດ້ໄມ້ໃຫ້ມັນສຸດ ຢາກໄດ້ໄມ້ໃຫ້ມັນສຸດ ສຸດພໍດີເຮືອນນະເດ້ ຕີແປ້ນເນາະ ປູແປ້ນ ແລ້ວກະເຊີລ່າເຮົາກະພໍດີຈັ່ງຊີ້ນະ ມັນຊິໃຊ້ປະຢັດຄ່າໃຊ້ຈ່າຍ. ລ້ານຫົກນັ້ນເດ້ຊະ. ຮະ? ລ້ານຫົກແມ່ນເດ້ຊະ. ຫົກແມ່ນເຮົາກໍຕໍ່ເອົາ ມັນປະຢັດຄ່າໃຊ້ຈ່າຍໄປຫຼາຍ ເຮົາບໍ່ໄດ້ຕັດໄມ້ກະຕອດກະແຕດຫັ້ນນະ. ເອີ ໜ້າສີ່ນະ ເຮືອນຕູ້ວຽງເຮັດຊິໄປຍໍມານີ້ກະ 4 ຄູນ 6 ຄືກັນ. ມັນກວ້າງຢູ່ແລ້ວ 4 ຄູນ 8 ຊິດອກຕູ້ວຽງນະ. ເທົ່າໃດກໍ 35 ບໍ່? ແມ່ນ ເຮີ້ຍ ເອົາເງິນນຳອ້າຍແດ່. ມັນແພງເລີຍ ຂ້ອຍກໍບໍ່ຈັກແນວເຮັດ. ໃສ່ແກງໄປໃນນາຄືກັນ ແມ່ນ ເວົ້າແລ້ວ ແລ້ວນີ້ຍັງບໍ່ໄດ້ແລ້ວນະ ເຈົ້າຖ່າຍໄດ້ເຫິງແລ້ວບໍ່? ຍັງ. ເລົ່າສູ່ຟັງນີ້ ກໍຄືເບົາອີ່ຫຼີນາງປຶກສາຜູ້ໃຫຍ່ແລ້ວວ່າ ເພິ່ນນະບໍ່ໄດ້ມີງົບປະມານໂຕນີ້ໃຫ້ ເພາະວ່າເງິນທີ່ວ່າຂາຍທີ່ໄດ້ແລ້ວ ແລ້ວມາຊື້ທີ່ເບົາອີ່ຫຼີນະ ມັນເຫຼືອແລ້ວ ແມ່ນເຮົາປຸ້ມໃສ່ເຮືອນໃຫ້ມັນເບິດ ພໍບໍ່ພໍບໍ່ຈັກ ປຸ້ມໃສ່ເຮືອນໃຫ້ເບິດກ່ອນ. ເທົ່າໃດລະທີ່ດິນບາດ? ເບົາອີ່ຫຼີນະ ຊິເອົາທຶນເບົາອີ່ຫຼີຫັ້ນ ເພາະວ່າທຶນເບົາອີ່ຫຼີມັນຢູ່ 67,000 68,000 ເດ້ ເພາະວ່າເຮົາ ດິນຈັກແມັດຄູນຈັກແມັດນະ? 20 ຄູນ 20. ພໍ ໂຕຄືໃຫຍ່ ທຶນໄດ້ນະ ທຶນ ເພາະວ່າເຮົາ ຄັນເຮົາຊິເວົ້າເອົາເກີນ ເຮົາກໍບໍ່ກ້າເວົ້າແລ້ວ. ດິນພຽງຄັກບໍ່ຄັກ 20 ຄູນ 20 ກວ້າງນະເນາະ. ແມ່ນ 400 ຕາແມັດ ລະເຮົາບໍ່ໄດ້ເວົ້າເອົາກຳໄລກຳໄລແບບວ່າ ເພາະວ່າເຮັດໃບຂອບທອງກໍເບິດ 4 ລ້ານ 4 ລ້ານ 3 ຊື້ກໍ 62,000 63,000 ຕອນນັ້ນນະ ແບບວ່າ ລະເຮົາບໍ່ໄດ້ຢາກ ບໍ່ໄດ້ເວົ້າເອົາກຳໄລກຳໄລດອກ ເຮົາຊິອັນຂາຍເພື່ອໄປຊື້ບ່ອນໃໝ່ ແລ້ວກໍຊິຂາຍໃຫ້ນ້ອງແຕ ເພາະນ້ອງແຕໄດ້ຢູ່ໃກ້ບ່ອນເກົ່າ ແລ້ວກໍໃກ້ພີ່ນ້ອງລາວໃນຫັ້ນເດ້. ຄັນເວົ້າຫຼາຍບັດຜູ້ໃຫຍ່ເພິ່ນຊ່ອຍເນາະ ເຮົາກໍອີ່ຕົນເພິ່ນຄືກັນນະ. ລຳບາກໃຈ ຄັນຊິເຮັດເຮືອນນ້ອງແຕບໍ່ມາຢູ່ເບິ່ງນຳກໍໄດ້ ເຮົາໄປຖ່າຍທຳ ຖ່າຍແຕ່ຊ່າງນະບໍ່? ມັນລຳບາກໃຈ ເຮົາກໍບໍ່ຢາກເຮັດ ແຕ່ວ່າທາງ ຖ້າສົມມຸດວ່າບ່າວບອດປະກາດລົງ ມີ FC ຜູ້ໃດຜູ້ໜຶ່ງເນາະ ຢາກດູແລເລື່ອງກິນເລື່ອງຢູ່ ແມ່ນ ດູແລເລື່ອງກິນເລື່ອງຢູ່ນ້ອງແຕ ເຮົາກໍສາມາດໄປເຮັດຕູບໃຫ້ລາວຢູ່ຫັ້ນໄດ້. ບໍ່ແມ່ນວ່າເຖິງຂັ້ນເຮັດຕູບ ຊື້ຕຽງແລ້ວເອົາຜ້າບ້ານມາອ້ອມຫັ້ນນະ ຂ້ອຍເວົ້ານະ ມັນບໍ່ໄດ້ໃຊ້ທຶນຫຍັງມາກມາຍດອກ ຕົວນີ້ຊື້ແຕ່ຕຽງກັບຜ້າບັດເທົ່ານັ້ນ ກັບອັນແນວກິນແນວຢູ່ປະຈຳວັນເຂົາລະ ສ້າງເຮືອນຊານແລ້ວເນາະ. ເຮືອນຊານແລ້ວ ມັນກໍບໍ່ດົນດອກ ປະມານ 10 ກວ່າວັນ. ເຮືອນໃໝ່ເນາະ ເຮືອນໃໝ່ຄາວດຽວເນາະ. ວ່າດຽວນີ້ນະ ປູນມັນກໍ 95,000 ສອບໜຶ່ງ ມາຖາມ ມັນຂຶ້ນນຳນ້ຳມັນ. ມັນຂຶ້ນແລ້ວ ເຂົາໄປຮັບສົ່ງເຮີ້ຍ. ມັນຂຶ້ນແຮງອີ່ຫຼີວ່າ. ຂ້ອຍໄປອັນ ດິນແຮ່ຊາຍນະ ຈາກລ້ານ 3 ມັນຂຶ້ນເປັນລ້ານ 5 ອ້າຍຫວຽດເວົ້ານະ. ໄປດົງເຫັນຫຍັງເຕັກແລ້ວ ໃຫ້ຕູ້ວຽງຫາເງິນມາເຕີມນ້ຳມັນລົດຊ່ອຍຢູ່. ເຫງົາຢູ່ຕິ. ປານນີ້ກັນເຕີມຜູ້ດຽວ. ເຮົາສົງໄສຢູ່ວ່າ ຂອງຂຶ້ນແບບນີ້ນີ້ ເງິນ ສົມມຸດວ່າ ໄລ່ຊະ 70,000 ເນາະ ເຫຼືອເງິນຢູ່ 75,000 ເຫຼືອເງິນຈາກອັນນັ້ນນີ້ ເຫຼືອເງິນຢູ່ 75,000 ນະ ຄາດວ່ານະ 70,000 ຫຼືວ່າ 75,000 ນີ້ແຫຼະ ລະເງິນໂຕນີ້ນະ ເຮົາຊິໝູນແບບໃດໃຫ້ມັນບໍ່ພໍກໍໃຫ້ມັນເກືອບພຽງພໍພຸ້ນແຫຼະ. ມັນເຫຼືອ 70,000. ໂອ້ ຫຼາຍເຕີບເນາະ. ຫຼາຍເຕີບ. ມີທຶນຕັ້ງໄວ້ຕັ້ງ 70,000. ຕັ້ງໄວ້ ຊ່ຳຕັ້ງໄວ້ກໍຊ່ຳເບິດຫັ້ນເບິດເທົ່ານັ້ນແຫຼະ ບໍ່ບອດ. ເພາະວ່າດຽວນີ້ນະ ເຮົາຢ້ານ FC ນະ ເພິ່ນບໍ່ໄດ້ຊ່ວຍປານໃດເດ້ ນ້ອງແຕລາວ ໃນເມື່ອເວົ້າງ່າຍ FC ຢາກຫຼາບແດ່ໜ້ອຍໜຶ່ງລະ. ແຕ່ວ່າກໍລອງອັນນັ້ນເບິ່ງ ພີ່ນ້ອງ ບ່າວລີຍັງຊິເປີດສົມທົບທຶນຢູ່ ຄັນຖ້າ FC ນັ້ນ ເພາະວ່າເລື່ອງພໍນະ ມັນບໍ່ພໍຢູ່ແລ້ວ ຫ້ອງນ້ຳກໍບໍ່ໄດ້. ນ້ຳໂຍກກໍບໍ່ໄດ້. ແມ່ນ ນ້ຳໂຍກນະ ພໍໄດ້ໂຍກເຮັດເຮືອນຢູ່ ນ້ຳໃນຫັ້ນນະ. ອາບເນາະ. ນ້ຳທີ່ບ່າວລີຊັກໄວ້ນີ້. ກໍນ້ອງແຕມາຫັ້ນກໍອາບນ້ຳຫັ້ນແຫຼະຊະ. ອາບນ້ຳຫັ້ນນະ ແມ່ນຢູ່ ແຕ່ມັນກໍຊ່ຳໃດນ້ຳນັ້ນກໍໄດ້. ເຮີ້ຍ ບ່າວລີອັນລຳບາກໃຈຕົວນີ້ລະ ມີແຕ່ວ່າອັນແນວໃດກໍຊິໃຫ້ນ້ອງແຕມາເຊັນໜັງສືຕົວນີ້ກ່ອນ ຕາມຜູ້ຫຼັກຜູ້ໃຫຍ່ເພິ່ນເວົ້າແຫຼະ. ເຊັນໜັງສືແລ້ວກໍຈັ່ງຫາລືກັນ. ບ່າວລີນະບໍ່ໄດ້ມີງົບແບບອື່ນນະ ມີແຕ່ວ່າງົບ 5-6 ແສນນີ້ໄວ້ໃຫ້ລາວເມືອເທົ່ານັ້ນ. ແຕ່ວ່າງົບຂາຍດິນເທົ່ານັ້ນເນາະ. ມານີ້ນະ ບໍ່ໄດ້ຢູ່ໄປຮັບນ້ອງແຕນຳ ຊິໄປຍໍເຮືອນຕູ້ວຽງແລ້ວນີ້ ສະບາຍແລ້ວນີ້ ຂໍໄປແລ້ວ. ຄັນຊັ້ນຊິໄປກ່ອນເດີ ບ່າວລີພານ້ອງທູບໍ່ສະບາຍ. ແມ່ນ ອ້າຍທູທີບໍ່ສະບາຍ ພີ່ນ້ອງເອີຍເນາະ ໄປໂຮງໝໍກໍລົງມາຄືນນີ້. ຕູ້ວຽງຖ້າຢູ່ເຊໂນແລ້ວນີ້ ເບິ່ງກ່ອນເດີ. ຄັນສົມມຸດວ່າເຈົ້າໄປ ເຈົ້າອັນນັ້ນກະ ອ້າຍລາວໄປກະໃຫ້ເພິ່ນມານຳຕູ້ລາວກໍໄດ້. ຮະ? ເຈົ້າກໍມາກາງເວັນເນາະ. ເອີ ບໍ່ໄດ້ ມັນບໍ່ໄດ້ມີຜູ້ໃດເປັນໄປເຕັງ ຕ້ອງໄດ້ເຕະຕີນເສົາກ່ອນຕິ. ເຕະຕີນເສົາ ເທຕີນເສົາກ່ອນ ພຸ້ນແຫຼະ ຕູ້ວຽງໃຫ້ໄປເປັນຊ່າງໃຫ້ດຽວນີ້ນະ ຕັ້ງຕົວນີ້ໄວ້ກ່ອນ. ຄັນແມ່ນມັນໃກ້ນະ ໃຫ້ຊ່າງວຽງອ້າຍເຮົາຈັດການອີກແລ້ວ ເຮືອນຫຼັງນີ້. ຂ້ອຍບໍ່ຫຼິ້ນດ້ວຍ ຂ້ອຍເມື່ອຍແຮງບາດນີ້. ເຮັດເຮືອນທ່ານໝໍ ເມື່ອຍແຮງ ເມື່ອຍແຮງວະ. ເອີ ກະບໍ່ ມັນຢ້ານມັນລີບຫັ້ນນະ. ບໍ່ ມັນໄກ ບໍ່ກຸ້ມນ້ຳມັນແຫຼະ ທ່ຽວມື້ລະ 3-4 ແສນ ມື້ລະ 3-4 ແສນ ໃຜຊິທ່ຽວເປັນ. ໂອ້ຍ ໄປນອນລົດອີກ ມີແຕ່ໃຫ້ຊ່າງຈ້ອຍກັບຊ່າງປອນແຫຼະເນາະ. ຕົວໃດບໍ່ເປັນກໍບອກເຂົາ ຂ້ອຍເວົ້າຢູ່ ຕົວໃດເຂົາບໍ່ເປັນນະ. ອັນນີ້ເຂົາຈະຖິ້ມພຽກນະ ເທົ່ານັ້ນລະ. ຕົວໃດບໍ່ເປັນເຮົາກໍບອກ. ບໍ່ ບໍ່ໄປເປັນຊ່າງບໍ່ ຈ້ອຍບໍ່ມື້ນີ້ ຈ້ອຍ Channel ບໍ່? ເອົາ ໂອເຄ ເວົ້າເລີຍ ໂອເຄ ໂອເຄ ຈັ່ງໃດເປັນກຳລັງໃຈໃຫ້ເດີພີ່ນ້ອງ ແລ້ວຈັ່ງຫາລືກັນບໍ່. ເລື່ອງນ້ອງແຕຊິມາກໍມາມື້ນີ້ເນາະ. ມາໂລດ ໃຫ້ລາວມາໂລດ. ໂອເຄ ໂອເຄ ຊະພີ່ນ້ອງ ໂອເຄ ພີ່ນ້ອງ ແນວໃດກໍລໍຕິດຕາມຕອນຕໍ່ໄປເດີພີ່ນ້ອງເດີ ເພາະວ່າເຮົາກໍລີບວຽກຢູ່ແລ້ວ ຊິຫາລືປຶກສາກັນກັບບ່າວໂອລິອີກທີໜຶ່ງ ເລື່ອງກໍໄດ້ພີ່ນ້ອງເອີຍ. ເອົາ.